ຄົນຂ້າເນາະ. ໄກ່ ໄກ່ ຂອງລຸງມີຂວດໜຶ່ງຫວາ? ຫຼັງຈາກທີ່ເຮົາແລ້ວ ເຮົາຈະໃສ່ນ້ຳປະມານ 1,500 1,500 ໃສ່ຈົນໝົດເລີຍ. ຂໍອະນຸຍາດເດີ ຂໍເດີ. ມັນຈະຖ່າຍເຈວກ່ອນ ຈະໃສ່ມືຂ້າງໜຶ່ງ ເວລາທີ່ເຮົາເອົາເຂົ້າໄປ ເຮົາກໍຈະເບິ່ງສີໜ້າສີຕາຂອງຄົນເຈັບກ່ອນ ແລ້ວກໍຖາມຄົນເຈັບວ່າສາມາດອົດກັ້ນໄດ້ບໍ່ ຖ້າຫາກວ່າອົດກັ້ນບໍ່ໄດ້ອີ່ຫຼີກໍ ເຮົາຈະໃຫ້ຄົນເຈັບໄປເຂົ້າຫ້ອງນ້ຳເອງເນາະ ຖ້າຫາກຄົນເຈັບບໍ່ສາມາດໄປເອງໄດ້ ເຮົາກໍຈະໃຫ້ໃສ່ງ່ຽວ. ເບິ່ງເຄື່ອງນີ້ເດີ ມັນຊິບອກ ຄືຊິຜ່ານໄປໂຮງໝໍຄ່າວໜຶ່ງ. ເຮົາຈະໃຫ້ຄົນເຈັບນອນຫງາຍ ຟັນເຂົ້າຂຶ້ນເນາະ ໃຫ້ຄົນເຈັບຖ່າຍຈົນກວ່າຈະຖ່າຍສຸດ. ຫຼັງຈາກທີ່ຄົນເຈັບຖ່າຍສຸດແລ້ວ ເຮົາຈະເຊັດຕູ້ເນາະ ເຊັດຈົນກວ່າຈະສະອາດ. ຫຼັງຈາກເຊັດສະອາດແລ້ວ ເຮົາກໍຈະໃຫ້ພີ່ນ້ອງຄົນເຈັບເອົາໄປຖິ້ມເນາະ. ຫຼັງຈາກນັ້ນເຮົາກໍຈະເກັບມ້ຽນອຸປະກອນເນາະ. ເຮົາຈະໄປລ້າງມືຫາທ່ານກ່ອນ. ເຮົາຈະລ້າງເຈວແອລກໍຮໍ ຫຼັງຈາກນັ້ນເຮົາກໍຈະມາບັນທຶກອາການຂອງຄົນເຈັບ ລັກສະນະຂອງປັດສະວະ ລັກສະນະຂອງອາຈົມເນາະ ເປັນກ້ອນ ມີສີກາເຟ ບໍ່ມີເລືອດ ປະລິມານນ້ຳບໍ່ຫຼາຍເນາະ. ເຮົາກໍຈະມາແນະນຳຄົນເຈັບວ່າໃຫ້ກິນອາຫານທີ່ມີກາກໃຍຫຼາຍ ຕົວຢ່າງເຊັ່ນວ່າ ໝາກຫຸ່ງ